ນີ້ຄືບ້ານພູລຳຂວັນ ເມືອງປາກຊ່ອງ ແຂວງຈຳປາສັກ ເປັນໝູ່ບ້ານທີ່ເສດຖະກິດດີ ໂດຍຊາວບ້ານປູກກາເຟ, ກາເຟອາຣາບິກາ, ກາເຟກາຕີມໍ, ກາເຟກາງ ເປັນຫຼັກ, ອາຊີບຫຼັກ. ເປັນໝູ່ບ້ານທີ່ຢູ່ກາງພູເຂົາໄຟເກົ່າ, ໃກ້ໆກັບພູເຂົາໄຟ ໄດ້ເຮັດໃຫ້ຜົນຜະລິດ ປູກກາເຟງາມ ມີລົດຊາດດີ ຍັງຮັກສາວັດ ຫ່າງຈາກຕົວເມືອງປະມານ 10 ກວ່າກິໂລແມັດ. ນີ້ງານດອງປະເພນີ ສອງຟາກທາງນີ້ກໍຊິມີແຕ່ສວນກາເຟຂອງຊາວບ້ານ. ນີ້ຄືກາງໃຈບ້ານພູລຳຂວັນ ກໍມີວັດວາສາສະໜາ ເສັ້ນຖະໜົນຫົນທາງ.